ບາຍດີເດີພີ່ນ້ອງ ຫາກະຫັນໜ້າເຂົ້າຈັກພີ່ນ້ອງ ເກັບງານ ຊິເກັບໃຫ້ມັນເບິດ ເກັບໃຫ້ມັນເບິດແລ້ວກະຊິເລີ່ມບໍ່ຫຼັບແລ້ວພີ່ນ້ອງ ຊິຢາໄປນຳເລີຍລະ ຊິເກັບງານໃຫ້ມັນເບິດແລ້ວກະຊິບໍ່ຮັບງານຄົນອື່ນແລ້ວແຫຼະ ຊິໄວ້ຫຍິບແຕ່ຂອງເຈົ້າຂອງ ເພາະວ່າຈັກແຊັກເຮົາມັນສ້ອມ ມັນກະສ້ອມບໍ່ໄດ້ພີ່ນ້ອງ ຊິທ່ຽວຊື້ຕັ້ງແຕ່ຈັກກະບໍ່ໄຫວ. ນ້ອງມາຍຫຍິບເຄື່ອງມານີ້ຫັ້ນ ຊື້ຈັກຊິກແຊັກນີ້ ຈັກໜ່ວຍແລ້ວວະ ເບິດສີ່ຫ້າໜ່ວຍແລ້ວພີ່ນ້ອງເອີຍ ຊື້ກະຊື້ແພງ ໜ່ວຍລາຄາເປັນໝື່ນ ສ້ອມກະສ້ອມບໍ່ໄດ້ ເອົາມາໃຊ້ກະບໍ່ໄດ້ເບິ່ງ ໂຕທີ່ມາຍເອົາໄປສ້ອມທີ່ມັນສ້ອມບໍ່ໄດ້ ກະນ້ອງມາຍຊື້ຢູ່ສະຫວັນພຸ້ນກະໝື່ນພີ່ນ້ອງເອີຍ ໝື່ນກວ່າບາດ ເອົາມາໃຊ້ໄດ້ປີດຽວ ໄປສ້ອມກະສ້ອມບໍ່ໄດ້ ສ້ອມຢູ່ໃສກະສ້ອມບໍ່ໄດ້ ວ່າບໍ່ມີອາໄຫຼ່ ມັນກະບໍ່ໄຫວເນາະພີ່ນ້ອງ ຊິທ່ຽວຊື້ຕັ້ງແຕ່ຈັກ ບໍ່ໄຫວ ເລີ່ມຢາກຢາແລ້ວແຫຼະພີ່ນ້ອງ. ເພາະວ່າເຮົາຊື້ມາມັນກະ ເພື່ອເຮົາຊິໄດ້ທຶນໄດ້ຮອນ ກະພັດເພອີກແຫຼະ ກະຊິບໍ່ຢາກຮັບງານປານໃດແຫຼະ ເລີ່ມຢາກຢາແລ້ວພີ່ນ້ອງ ເລີ່ມຢາກຢາຮັບງານແລ້ວ ຊິໄວ້ແຕ່ຫຍິບເຈົ້າຂອງ. ເລີ່ມເກັບງານ ເຄື່ອງກະຍັງບໍ່ຫຼາຍດອກ ເສື້ອກະຍັງປະມານໄດ້ບໍ່ 20 ໂຕນີ້ແຫຼະພີ່ນ້ອງ ສິ້ນກະຊິບໍ່ຫຼາຍປານໃດ ເພາະວ່າເຮົາກະເລີ່ມເກັບງານ ເຮົາກະເລີ່ມ ຊິເລີ່ມເກັບໃຫ້ມັນເບິດເດ້ພີ່ນ້ອງ ເຮົາຊິເລີ່ມຫຍິບ ຊິເລີ່ມເກັບ ແລ້ວກະເຮົາກະຊິສົ່ງລູກຄ້າໃຫ້ມັນເບິດ ແລ້ວເຮົາກະຊິບໍ່ຄ່ອຍຮັບງານປານໃດພີ່ນ້ອງ. ເພາະວ່າມັນບໍ່ມີແນວພາໃຫ້ເຮົາເຮັດແລ້ວຫັ້ນເດ້ພີ່ນ້ອງ ເຮົາກະເລີ່ມຢາກຢາແລ້ວ ບໍ່ມີແຮງສູ້ແລ້ວພີ່ນ້ອງເອີຍ ເມື່ອຍແລ້ວ ຫຼາຍປີແລ້ວ ສູ້ຕັ້ງແຕ່ຈັກ ຊື້ຢູ່ຕະຫຼອດ ສີ່ໜ່ວຍ ຫ້າໜ່ວຍ ຊື້ມາແລ້ວກະໃຊ້ກະບໍ່ໄດ້ເຫິງ ກະເພກະຕາຍອີກຫັ້ນນະພີ່ນ້ອງ ກະເມື່ອຍ ເມື່ອຍຊື້ ເຮົາກະບໍ່ໄດ້ແມ່ນວ່າຊິຄົນມີເງິນປານນັ້ນເນາະ ມີສ່ຳພໍໃຊ້ພໍຈ່າຍຫັ້ນເດ້ພີ່ນ້ອງ ເຮົາກະບໍ່ໄດ້ເຖິງຂະໜາດວ່າຕາຍໜ່ວຍໃດແລ້ວຊື້ໃໝ່ ຕາຍໜ່ວຍໃດແລ້ວຊື້ໃໝ່ ເຮົາກະບໍ່ປານນັ້ນຫັ້ນນະພີ່ນ້ອງ. ເອົາມາຫຍິບກະເພື່ອຊິໄດ້ທຶນໄດ້ຮອນໜ່ວຍໜຶ່ງກະບໍ່ແມ່ນງ່າຍເນາະ ເງິນ 10,000 ບາດ ເສື້ອຈັກໂຕເຈົ້າວ່າ ກະຫຼາຍຫັ້ນນະພີ່ນ້ອງ ເຮົາມາຕັດເສື້ອກະຢ່າງແພງກະມີແຕ່ໂຕລະ 200-300 ຈັ່ງຊີ້ຫັ້ນນະ ບ້ານນອກເຮົາຫັ້ນເດ້ພີ່ນ້ອງ ມັນກະເພື່ອຊິກຸ້ມຄ່າ ເພື່ອຊິໄດ້ເງິນໝື່ນເນາະ ກະໃຊ້ເວລາຫຼາຍເດືອນ ຄັນເຮົາຕັ້ງຫຍິບກະພີ່ນ້ອງ. ຮ້ອນອີ່ຫຼີມື້ນີ້ນະ ຮ້ອນພີ່ນ້ອງ ແດດ ມື້ເຊົ້ານີ້ພັດຄືຝົນຊິຕົກ ສວາຍມາພັດແດດ ແດດພີ່ນ້ອງ. ຮ້ອນ ສະຜົມ ຜົມຍັງບໍ່ແຫ້ງ ຮ້ອນພີ່ນ້ອງ ເສື້ອ. ຊ້ອນເສື້ອສອງໂຕ ໂຕຮ້ອນ. ຮ້ອນຫຼາຍ. ລັອກໃນ ທາງນີ້ລັອກໃນ ບໍ່ນີ້ ລັອກໃນພີ່ນ້ອງ. ຫວັງເປັນກາງເກງແອວສູງ ໂຕລັອກໃນ. ນ້ອງຮັບແລ້ວກໍເຈັບ ສອງຮັບເຈັບເລີຍ ເອົາອັນຫຼອກເສື້ອໄວ້ພີ່ນ້ອງ. ອາກາດຮ້ອນແລ້ວ ຮ້ອນໆ ພີ່ນ້ອງ ມື້ນີ້ ເສຍດາຍ ຮ້ອນຫຼາຍໆ. ຢູ່ບ້ານພີ່ນ້ອງກໍເລີ່ມຮ້ອນແລ້ວບໍ່ພີ່ນ້ອງ? ບ້ານນ້ອງມາຍນະເລີ່ມຮ້ອນແລ້ວ. ເລີ່ມເກັບງານ ບໍ່ຟ້າວໄປທາງໃດດອກພີ່ນ້ອງເອີຍ ໃກ້ຊິປີໃໝ່ແລ້ວ ເລີ່ມເກັບງານໃຫ້ມັນເບິດ. ເຮົາກໍຊິເລີ່ມພັກຜ່ອນ ພັກຜ່ອນຢ່ອນກາຍໄປນຳເນາະພີ່ນ້ອງ. ເຮົາກໍຊິເລີກຮັບລູກຄ້າທາງໄກ ລູກຄ້າເຂດອື່ນພີ່ນ້ອງເອີຍ ເຮົາກໍຊິໄດ້ຢ່າຫຼັບ. ຕອນນີ້ກໍມາຫຍິບຜ້າຖົງ ເຮົາມາເກັບຜ້າຖົງຫຍິບໃຫ້ມັນແລ້ວຫັ້ນນະພີ່ນ້ອງ. ແຕ່ວ່າເສື້ອນີ້ກໍໃຊ້ເວລາເຫິງພີ່ນ້ອງ. ມື້ວານນີ້ກໍໄຟດັບເບິດມື້ເຊົ້າຄ່ຳວານ. ຫຍິບເຮົາກໍຊິເລີ່ມຫ່າງອອກຫັ້ນເດ້ພີ່ນ້ອງ. ເຮົາກໍເລີ່ມຊິບໍ່ຮັບລູກຄ້າທາງໄກ ເຮົາກໍຊິບໍ່ຮັບພີ່ນ້ອງ ເພາະວ່າລາຍຈັກໂຕນັ້ນມັນຊິງາມໆ ຜູ້ໃດມາຫຍິບກໍມີແຕ່ຢາກໄດ້ແຕ່ລາຍແບບນັ້ນ ແຕ່ວ່າຈັກເຮົາມັນກໍສ້ອມບໍ່ໄດ້ຫັ້ນນະ. ລູກຄ້າກໍມາຫຼາຍ ແຕ່ວ່າມາຍກໍເລືອກຊິບໍ່ຮັບຫັ້ນເດ້ ເພາະວ່າເຮົາຮັບໄວ້ມັນກໍຈັກໜ້ອຍນະ ມັນກໍສ້ອມບໍ່ໄດ້ນະພີ່ນ້ອງ. ເຮົາກໍເລີຍຊິບໍ່ລັງລູກຄ້າໄວ້ ໃຫ້ລູກຄ້າໄປບ່ອນອື່ນເນາະ. ເຂດນີ້ກໍມີແຕ່ບ້ານນ້ອງມາຍນີ້ແຫຼະທີ່ຫຍິບຜ້າແຕ່ງລວດລາຍແບບນີ້ນະພີ່ນ້ອງ. ເຂດອື່ນເຂົາຊິບໍ່ຫຍິບແບບນີ້ ລູກຄ້າມັນຈັ່ງຫຼາຍ. ໂອເຄເດີຈ້າພີ່ນ້ອງ ມານີ້ກໍນ້ອງມາຍຂໍຈົບຄລິບສາກ່ອນເດີຈ້າພີ່ນ້ອງ. ຝາກກົດໄລກົດແຊຊ່ອງນ້ອງມາຍ Official ເພື່ອເປັນກຳລັງໃຈທຳຄລິບຕໍ່ໄປແດ່ເດີຈ້າ. ສະບາຍດີເດີ.